ຕ້ອງເລັ່ງແຂນພໍ່. ບັນດາທ່ານແຂກທີ່ມີກຽດ, ຮ້ອຍກຳລັງທຳອິດນີ້ເປັນຮ້ອຍກຳລັງຂອງນະຄອນເກົ່າ, ສະຫະພັນນະຄອນເກົ່າແມ່ນອົງການຈັດຕັ້ງໜຶ່ງທີ່ເປັນເສນາທິການໃຫ້ບັນດາພັກການຕ່າງໆ ໃນການເຕົ້າໂຮມຄວາມສາມັກຄີ ສຶກສາຂອງນະຄອນເກົ່າ ໃຫ້ຮັກສາ ແລະ ເສີມຂະຫຍາຍທັນແກ້ວຍຸກເພື່ອປະຕິບັດ ເປັນຕົວແທນໃຫ້ການເກີດປະໂຫຍດຂອງນະຄອນເກົ່າປະຕິບັດ ປະກອບສ່ວນໃນການກໍ່ສ້າງພັກ ກໍ່ສ້າງລັດ. ຜູ້ໜຶ່ງຍົນມາແລ້ວ ລົງຜູ້ໜຶ່ງບີມ.